ພາກສ່ວນທີ່ກ່ຽວຂ້ອງແມ່ນຈະເລີ່ມເກັບເງິນຄ່າຜ່ານທາງເລກ 9 ໃນເດືອນມັງກອນ 2026 ນີ້ ສຳລັບລົດບັນທຸກ, ເຊິ່ງເປັນເສັ້ນທາງຕົວແບບທຳອິດ ເພື່ອນຳເງິນໄປຟື້ນຟູສ້ອມແປງເສັ້ນທາງ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດວ່າ, ສະເພາະເສັ້ນທາງເລກ 9 ໄດ້ຕົກລົງສ້າງເປັນຕົວແບບໃນການປະຕິບັດໃນຮູບແບບ OPBRC ແລະ PRTC ສຳລັບການເຊັນສັນຍາການກໍ່ສ້າງໃນວັນທີ 20 ຕຸລາ 2025 ແລະ ປັດຈຸບັນລັດວິສາຫະກິດກໍ່ສ້າງທາງເລກ 8 ໄດ້ໃຫ້ທີມງານວິຊາການລົງພາກສະໜາມ ແລະ ເລີ່ມຕົ້ນຈັດຕັ້ງປະຕິບັດຟື້ນຟູ ແລະ ສ້ອມແປງເສັ້ນທາງຕາມແຜນທີ່ກຳນົດໄວ້. ສ່ວນການເກັບເງິນຄາດວ່າຈະເລີ່ມຕົ້ນໃນວັນທີ 1 ມັງກອນ 2026. ປັດຈຸບັນກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຫັນດີກຳນົດຈຸດເກັບເງິນ, ແບບແຕ້ມຈຸດເກັບເງິນ, ຄົ້ນຄວ້າອັດຕາການເກັບຄ່າຜ່ານທາງປະເພດລົດບັນທຸກສິນຄ້າໂດຍສານທີ່ມີນ້ຳໜັກ 12 ໂຕນຂຶ້ນໄປ, ໂດຍຈະນຳໃຊ້ລະບົບເກັບເງິນທີ່ທັນສະໄໝ, ຊິງຊັ່ງນ້ຳໜັກທັນສະໄໝ. ສຳລັບງົບປະມານກອງທຶນທາງໃນປີ 2026 ແມ່ນໄດ້ແບ່ງໃຫ້ແຂວງລະ 1.5 ຕື້ກີບ. ສຳລັບມາດຕະການໃນການຄວບຄຸມນ້ຳໜັກນັ້ນ, ໃຫ້ຈັດເກັບຄ່າຜ່ານທາງສຳລັບລົດບັນທຸກສິນຄ້າ, ໂດຍສະເພາະລົດຂົນສົ່ງແຮ່ ເພື່ອມາສ້ອມແປງ, ຟື້ນຟູ ແລະ ບູລະນະຮັກສາທາງຫຼວງ, ໂດຍມອບໃຫ້ທ້ອງຖິ່ນເປັນຜູ້ຈັດຕັ້ງປະຕິບັດ ແລະ ຈະໄດ້ຄົ້ນຄວ້າເກັບໃນລະຫວ່າງ 1.5 ໂດລາຕໍ່ໂຕນແຮ່ທາດຕໍ່ຖ້ຽວ, ໄລຍະທາງ 10 ກິໂລແມັດຂຶ້ນໄປ. ກໍລະນີໄລຍະການຂົນສົ່ງຜ່ານເສັ້ນທາງບໍ່ຮອດ 10 ກິໂລແມັດ ແມ່ນໃຫ້ເກັບຫຼຸດອັດຕາທີ່ສອງຝ່າຍເອກະພາບກັນ. ສຳລັບງົບປະມານທີ່ເກັບໄດ້ແມ່ນມອບເຂົ້າກອງທຶນທາງ ເພື່ອມາສ້ອມແປງຟື້ນຟູທາງຫຼວງ, ນອກນັ້ນຈະຕິດຕັ້ງຊິງຊັ່ງທັນສະໄໝຢູ່ຈຸດເກັບເງິນ.